ດ້ແລ້ວບໍ່? ສະບາຍດີຕອນແລງທຸກຄົນ. ມື້ນີ້ໄປຮັບຊ່ອງຢູທູບ ບ່າວຄຳຈຸກເນາະ. ເພິ່ນມາແຕ່ວັງວຽງພຸ້ນແຫຼະ. ເພິ່ນມາເຝົ້າແມ່ເພິ່ນເຂົ້າໂຮງໝໍ ຢູ່ໂຮງໝໍແລ້ວຕິດຕຽງເນາະ, ແຕ່ວ່າເພິ່ນຢາກໃຫ້ເຮົາພາໄປຖ່າຍຄລິບຢູ່ເຂດໃນເມືອງຫັ້ນນະ. ມື້ນີ້ເຮົາກໍຈະພາລາວໄປ. ໂອ້ ລົດຫຼາຍເນາະ. ໂອ້ ຕອນແລງມາລົດຕິດຫຼາຍເວີຍ. ໂອ້ ແຕ່ຟ້າເຫຼື້ອມແມບໆໆເລີຍ. ໂອ້ ໄປໄດ້ຢູ່ບໍ່? ໂອ້ໂຫ ລົດຫຼາຍໆ. ແລ້ວເຂົາເຈົ້າຂຶ້ນຟຸດບາດນີ້ໄປໄດ້ບໍ່ທຸກຄົນ? ຂຶ້ນຟຸດບາດນຳເຂົາເຈົ້າບໍ່ໄດ້ບໍ່? ລົດຈັກເຂົາເຈົ້າຂຶ້ນພຸ້ນ ເຮົາກໍໄດ້ຂຶ້ນຂອງເຂົາບໍ່? ນູດຽວຢູ່ເນາະ. ອາຍຸ ອາຍຸ ລົດຈັກເຂົາເຈົ້າໄປແບບນັ້ນເລີຍເດ້. ຂາ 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 ລົດນີ້ເຂົ້ານີ້. ໂອ້ໂຫ ຂາດຽວແລ້ວ ຂາດຽວແລ້ວ. ຂຶ້ນໄດ້ຢູ່ ໄປເລີຍ ບໍ່ຕ້ອງອັນດຣາມາເດີທຸກຄົນ ເພື່ອຄວາມໄວ. ແຕ່ຢູ່ລາວເຮົາ ຖ້າຢູ່ຕ່າງປະເທດນີ້ໜ້າຈະຂຶ້ນແບບນີ້ບໍ່ໄດ້ເນາະ, ແຕ່ວ່າຢູ່ບ້ານເຮົານີ້ມັນ ເພິ່ນແບບ ອັນນັ້ນນະ. ແທ້ຈິງມັນກໍບໍ່ຜິດກົດລະບຽບແຫຼະ, ແຕ່ບາດຂຶ້ນບາດລົງຄືແນວນີ້ແຫຼະທຸກຄົນ, ແລ້ວມັນລົດມັນຕິດເຮັດຈັ່ງໃດໄດ້? ມັນໄປຖ້າຈູດນ້ຳມັນຈູດລົດໃຫຍ່ຢູ່ ບໍ່ໄດ້ໄປຈັກເທື່ອເນາະ. ໂອ້ ໂອ້ ທາງໜ້າຕິດຫຼາຍເລີຍ ຕິດຫຼາຍເລີຍຖະໜົນເສັ້ນນີ້. ໃກ້ຮອດໂຮງໝໍ 150 ຕຽງ 150 ຕຽງ. ຍາມແລງມາແລ້ວຈະຕິດນະໂຕນີ້ ທຸກມື້ເລີຍເຂດນີ້. ແຕ່ເຮົາມາແຕ່ລະເທື່ອນີ້ບໍ່ເວັ້ນຈັກເທື່ອວ່າລົດບໍ່ຕິດເຂດນີ້ ສ່ວນຫຼາຍຈະຕິດເນາະ. ໂອ້ ຕິດຍາວໄປພຸ້ນ. ຝົນຍັງມັນຊິບໍ່ຕົກບໍ່ ມືດລ້າບໍ່? ລົດເຈົ້າເຂົ້ານີ້ ເບີບໆ ເຂົ້າອີກແລ້ວ. ຍາມແລງມາລົດ ເບິ່ງບັນຍາກາດການລົດຕິດນຳ. ມື້ນີ້ເຮົາພາຊ່ອງບ່າວຄຳຕຸກໄປເລາະມື້ນີ້ນະ, ເພາະວ່າຊິໄປຖ່າຍເຂດໃນເມືອງວ່າຊີ້. ດຽວພາລາວໄປເລາະຖ່າຍເບິ່ງເນາະ. ເພິ່ນມາວຽງກໍຖ່າຍຢູ່ເຂດນີ້ສອງສາມຄລິບແລ້ວບໍ່. ດຽວມື້ນີ້ພາລາວໄປເລາະເບິ່ງ. ທາງນ້ອຍເນາະ ທາງນ້ອຍ ລົດນັບມື້ນັບຫຼາຍຂຶ້ນ ຂຶ້ນຟຸດບາດໄປເລື້ອຍໆ ລົດ. ເຮົາຈຶ່ງເອົາລົດຖີບຖ່າຍຄລິບຕອນແລງຕະຫຼອດ ມັນມີຂໍ້ດີບ່ອນນີ້ແບບນີ້ແຫຼະທຸກຄົນ. ລົດຖີບນີ້ໄປທາງຍ່າງໄປຫຍັງກໍໄດ້ນະ. ມັນຕິດກໍຍົກຂຶ້ນແລ້ວກໍນັ້ນໄປເລີຍ. ແຕ່ວ່າລົດຈັກນີ້ໄດ້ໄປຕາມທາງໃຫຍ່. ຂຶ້ນຟຸດບາດໄປໄວຢູ່ ຕວດໆໆໆເລີຍ. ໂອ້ ທາງໜ້າຟ້າມືດຝົນ. ລົດຄັນເກົ່າທີ່ເຮົາເຄີຍຢືມເຂົາເຈົ້າມາເລີຍ ລົດມາເລບໍ ເຟຕ້າ. ວ້າ ຝົນມືດໆມາ ມັນບໍ່ຕົກບໍ່ເນາະ ຕົກໜ້າຈະແມ່ນຕອນເດິກນີ້ບໍ. ເມື່ອກີ້ຍັງມືດກວ່ານີ້ເນາະ. ໄປ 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 ປັກຄືຢູ່ຫວຽດເລີຍເນາະ. ໂອ້ ລົດຫຼາຍ ລົດຫຼາຍ. ໂອ້ ຝົນຕົກແມບໆ ແມບໆ ເລີຍບໍ ມັນຈະບໍ່ໄດ້ໄປຊ້ຳບໍນີ້ນະ. ຕົກກໍໄດ້ໄປແລ້ວທຸກຄົນເອີຍ ໄດ້ມາ. ໂອ້ ຈັກໃຫ້ລົດອັນນີ້ຮ້ອນໆ. ໂອ້ ຟ້າເຫຼື້ອມມາແມບໆ ແມບໆ. ໂອ້ ທາງໜ້າເຕັມທາງເລີຍ. ໄປໄດ້ແຕ່ສອງເລນໜຶ່ງນະ. ເຮັດລົດຄັນນີ້ກໍ ໂອ້ຍ ລົດຫຼາຍເສັ້ນນີ້. ໂອ້ ຝົນນີ້ແມບຕົກມາແລ້ວເດ້ນີ້. ໂອ້ໂຫ ຝົນຕົກແລ້ວ. ຄັນຝົນຕົກແລ້ວກໍບໍ່ໄດ້ໄປຖ່າຍເນາະ ພາລາວໄປນັ່ງຊິວໆຢູ່ຮ້ານເບຍແຖວລຸ່ມນີ້. ດຽວໂອກາດໜ້າຈະໄປຫຼິ້ນວັງວຽງນຳລາວ ໃຫ້ລາວພາເລາະທ່ຽວເນາະ. ໂອ້ ຟ້າແມບຢູ່ທາງໜ້າ. ຝົນຕົກ. ໂອ້ ໄປໄດ້ຢູ່ບໍ່ເນາະ? ຝົນຕົກ ຝົນຕົກ. ຕອນນີ້ຖ້າລາວ ລາວໜ້າຈະຢູ່ເບື້ອງນັ້ນ ລາວມາຖ່າຍ. ໂອ້ ຝົນຕົກເດ້. ໄປໄດ້ຢູ່ບໍ່? ໂອ້ ຝົນຕົກແມບໆ ມອມໆ ແລ້ວ. ໂອ້ ລົດຕິດຫຼາຍເນາະ ເຂດໂຮງໝໍ 150 ຕຽງອັນນີ້. ຕອນແລງມາຫຼາຍໆ ຫຼາຍລົດ. ໂຮງໝໍມິດຕະພາບ ຫຼືວ່າໂຮງໝໍ 150 ຕຽງເນາະ. ໂອ້ 9 ນາທີທຸກຄົນ ຝົນນີ້ມັນຊິຕົກແທ້ເດ້ນີ້. ຂ້າມທາງເຂົ້າໄປໃນ. ໄປແລ້ວວະນີ້ ບໍ່ໄດ້ໄປຕິ? ໄປ ໄດ້ໄປຫວາ? ນີ້ ສະບາຍດີ ສະບາຍດີ. ໂອ້ ນີ້ໄດ້ຂາຍດີເນາະ. ຖ່າຍມາເລີຍຫວາ? ເຂົາວ່າລົດຕິດ ເຫັນບັນຍາກາດເດ້. ໄດ້ໄປຫວາ? ໄປ. ໂອ້ ມາຮອດຄອມບໍລິຝົນຕົກເນາະ. ຝາກລົດໄວ້ນີ້ແຫຼະທຸກຄົນ. ພາບ່າວຂັບຕຸກເພິ່ນມາເລາະ. ໂອ້ ຝົນຟ້າມືດມາພຸ້ນ ຈົນຮອດພີ້ແລ້ວຕອນນີ້. ໄປເລາະຕໍ່ ເລາະຕໍ່. ປະຕູໄຊໃນມື້ຝົນຕົກທຸກຄົນ. ປົກກະຕິກໍມາຕະຫຼອດເນາະ ແຕ່ວ່າມື້ນີ້ບັນຍາກາດແບບປະຈົນໄພ ປະຈົນໄພໜ້ອຍໜຶ່ງທຸກຄົນມື້ນີ້. ຝົນຕົກ ຝົນຕົກ. ໂອ້ ເພິ່ນເປີດນ້ຳພຸເສຍ ດຽວໄປຍ່າງໄປເບິ່ງເນາະ. ໂອ້ ຟ້າເຫຼື້ອມ ໂອ້ ນີ້ ຝົນຕົກ ຝົນຕົກ. ໂອ້ ນີ້ບ່າວຄຳນະ ເພິ່ນຖ່າຍພຸ້ນ ນີ້. ໄປຫາຍ່າງໄປກ່ອນ ລາວຍັງເປີດຄລິບຢູ່. ໂອ້ ຟ້າຮ້ອງ ເຄິ່ງໆໆໆເລີຍ. ໄປໄກໆເນາະ. ວ້າ ແຕ່ວ່າຝົນຕົກທຸກຄົນ ໄປເຊົາຢູ່ບ່ອນປະຕູໄຊພຸ້ນເນາະ. ມື້ຝົນຕົກປະມານນີ້ແຫຼະ ຢູ່ສວນນ້ຳພຸ ສວນນ້ຳພຸປະຕູໄຊ ອະນຸສາວະລີປະຕູໄຊ. ໂອ້ ຝົນຕົກ ຝົນຕົກ. ຝົນຕົກກໍປະມານ ບັນຍາກາດໜຶ່ງ. ນີ້ເຮົາລີເພິ່ນ ກີ້ເພິ່ນຖ່າຍພາບຖ່າຍທຳ. ອໍ ທຸກຄົນເຫັນບໍ່? ບັນຍາກາດມື້ຝົນຕົກ ຄົນບໍ່ຫຼາຍເນາະ. ບັນຍາກາດ ໂອ້ ອາຍນ້ຳ ບັນຍາກາດສຸດຍອດເລີຍ ມື້ຝົນຕົກ ແຂ່ງຝົນ. ໂອ້ ຝົນຕົກ ຝົນຕົກ ໄປເຊົາຢູ່ບ່ອນປະຕູໄຊ. ທາງເທິງມັນຂຶ້ນບໍ່ໄດ້ລະ. ຖ້າຜູ້ໃດຢາກຂຶ້ນເທິງປະຕູໄຊ ເພິ່ນຕ້ອງມາແຕ່ປະມານ 4 5 ໂມງ 5 ໂມງຂຶ້ນບໍ່ໄດ້ລະ ປະມານ 3 ໂມງເນາະ 3 ໂມງປາຍ 4 ໂມງ. ບໍ່ ມາເບິ່ງທາງນີ້ ເຮົາຍ່າງໄວໆເລີຍ ຢ້ານຝົນ. ເຮັດແລ້ວໄປຖ່າຍ ໂອ້ ຝົນຕົກ ຝົນຕົກ. ເບິ່ງໄປທາງນີ້ໄດ້ບັນຍາກາດອີກວິວໜຶ່ງເນາະ. ເຮົາມາຍ່າງຢູ່ພີ້ຊະ. ເຮົາມານັ່ງຢູ່ພີ້ ຖ້າລາວ ໃຫ້ລາວຖ່າຍບັນຍາກາດກ່ອນ. ມື້ນັ້ນລາວມາຜ່ານຈັ່ງໃດ? ອໍ ມາທາງນີ້ ຂຶ້ນອີກ ຍຶບ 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 ຍຶບ. ອໍ ຝົນຕົກ ຝົນຕົກ ຫຼົບຝົນຢູ່ທີ່ປະຕູໄຊ. ໂອ້ ບັນຍາກາດທຸກຄົນ. ໂອ້ ຢູ່ນີ້ກໍບໍ່ໄດ້ມີໄຟ ຂຶ້ນມານີ້ແຈ້ງເລີຍນີ້ ປານໄຟກອງນັ້ນ. ໂອ້ ແຮງເຕີບເລີຍທຸກຄົນ ຝົນຍັງວ່າບໍ່ແຮງເລີຍ. ໂອ້ ມັນຍັງຢູ່ເລີຍ. ເພິ່ນກໍບໍ່ໄດ້ປິດທຸກຄົນເນາະ ຝົນຕົກກໍຊິປິດ. ນີ້ມັນຄ່ອຍໆລະ. ໂອ້ ໂຕນີ້ຫຼາຍເນາະ ໂຕເຈຍນີ້. ບັນຍາກາດ ໂອ້ ຝົນຍັງຖືກຢູ່. ລົງໄປລຸ່ມພຸ້ນຊະ. ໂອ້ ລົງໄດ້ບໍ່ນີ້? ເດີນອິດສະຫຼະ ຕົວເຈຍຫຼາຍຄັບ. ມັນກໍເຂົ້າມາຫຼົບຝົນ ຕົວເຈຍກໍໄດ້. ຝົນຕົກ ຝົນຕົກ. ໂອ້ ມາທາງນີ້. ບັນຍາກາດ ມີເມຍມີລູກແລ້ວ ມານັ່ງ ນັ່ງຖ້າລົດຝົນ. ອ້ຍ ກະເຊົາແລ້ວນີ້ທຸກຄົນ ລາວຍັງຖ່າຍຢູ່ ເບື້ອງຫຼັງຂອງຊ່ອງຄຳຕຸກ. ອີກໜ້ອຍ ນັ່ງຫຼົບຝຸ່ນເນາະ ນີ້ກໍເລີຍ. ໂອ້ ມື້ຝົນຕົກຢູ່ຖະໜົນລ້ານຊ້າງອັນນີ້ເນາະ ບັນຍາກາດມື້ຝົນຕົກ. ໂອ້ ໂອ້ ຝົນລິນເງຍບໆໆໆ. ໂອ້ຍ ຝົນຕົກ ຝົນຕົກ. ບັນຍາກາດໂດຍລວມຢູ່ສວນປະຕູໄຊ. ອັນນີ້ຢູທູບເບີນີ້ກໍໄດ້ ຢູທູບເບີມາແຕ່ທາງວັງວຽງເນາະ. ສວນຫຍ້ານີ້ ອັນນີ້ຫຍ້ານະ ເຂົາເຈົ້າ ຫຍ້າ ເຂົາເຈົ້າຕັດເດ້ນີ້ ເຈົ້າໝັ່ນຕັດຕະຫຼອດເດ້ນີ້ທຸກຄົນ. ເຂົາເຈົ້າຫ້າມຢຽບເດ້ ບາງຄົນມານີ້ມາຢຽບ ເຂົ້າໄປຢຽບ ເພິ່ນຫ້າມຢຽບຫ້າມຫຍັງ. ບັນຍາກາດ ເປັນມຸມເປັນອັນນີ້ໄປ. ອາໂລ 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 ໂອ້ ທຸກຄົນລອງໄມ ຂອງຊ່ອງອັນຄຳຕຸກ. ສະບາຍດີເດ້ແມ່ ສະບາຍດີ ແນະນຳທ່ານຜູ້ຊົມເດ້. ສະບາຍດີ ສະບາຍດີ ທີ່ຊ່ອງລິດ Channel ພີ່ນ້ອງ ກໍຝາກຊ່ອງແດ່ເດີ ຊ່ອງຄຳຕຸກ ເປັນພາສາອັງກິດເນາະ ຄຳຕຸກພາທ່ຽວເນາະ. ຄຳຕຸກພາທ່ຽວ. ດຽວໃຫ້ບ່າວລິດຂຶ້ນໃຫ້ໄດ້ບໍ່? ໂອເຄ ດຽວຂຶ້ນໃຫ້ ໄປຕິດຕາມເນາະ. ນ້ອຍ ຄັນຊິໄປທ່ຽວວັງວຽງ ເປັນຄລິບກ່ຽວກັບພາທ່ຽວເນາະ ສະຖານທີ່ທ່ອງທ່ຽວຢູ່ວັງວຽງ ສ່ວນຫຼາຍຢູ່ເຂດວັງວຽງ ພີ່ນ້ອງອາດຈະເຫັນຫຼາຍຄລິບຢູ່ໃນວັງວຽງເນາະ. ໄປວັງວຽງກັບພີ່ນ້ອງເຂົ້າໄປເບິ່ງຕາມຢູ່ໃນຄລິບໄດ້. ໄປ ເຂົ້າໄປໃນ ປ້າ ຝົນຕົກ ເບິ່ງ ເບິ່ງ ເບິ່ງບັນຍາກາດ ຈັບຢູ່ລຸ່ມກໍຊ້ຳບໍ່ຈັບໄປເນາະ ລອງໄມ ເຮົາລອງໄມທຸກຄົນ. ສຽງດີບໍ່ເນາະ? ຄັນເອົາໃສ່ນະ ໃສ່ລົດຖີບ ຂີ່ລົດຖີບຈະເປັນຈັ່ງໃດເນາະ? ກັນລົມ ກັນລົມຫວາ? ໂຕນັ້ນຂ້ອຍເອົາໃສ່ແລ້ວມັນດັງກັດໆໆໆ ບໍ່ໄດ້. ດຽວເບິ່ງທຸກຄົນ ຖ້າໂອເຄນີ້ໄປຊື້ມາໃສ່ ເທົ່າໃດກໍ 600,000 ຫວາ? ໂຕນີ້ຂ້ອຍເຫັນວ່າ 800,000 ປາຍ ບໍ່ຮູ້ວ່າຈະເປັນຈັ່ງໃດ. ດຽວມື້ໜ້າກ່ອນໄປຊື້ມາໃສ່ເບິ່ງ FC ທ້ວງສຽງບໍ່ດີ. ໂອ້ ແຂກເພິ່ນເຂົ້າມາຫຼົບຝົນນີ້ບັກຫຼາຍໆ ຝົນຍັງຕົກຢູ່. ແຂກເຂົ້າມາຫຼົບຝົນເຕັມ ແຮງແລ້ວຍັງວ່າບໍ່ແຮງ. ປຶບ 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 ໂອ້ ແຮງກວ່າເກົ່າຊ້ຳນີ້ນີ້. ໂອ້ ຝົນຕົກທຸກຄົນ ບໍ່ໄດ້ໄປຕໍ່ຊ້ຳ ວ່າຊິພາລາວໄປອັນສວນສີຫອມ. ຕອນນີ້ເຮົາກັບແລ້ວເນາະ ຕອນນີ້ ໂອ້ ແຂ່ງຝົນກັບເລີຍ. ນີ້ລາວຍັງໄປເຂົ້າຫ້ອງນ້ຳຢູ່ພຸ້ນທຸກຄົນ. ດຽວພາລາວໄປນັ່ງຊຸມແຊວຢູ່ຮ້ານເຫຼົ້າ ຮ້ານເບຍ ຮ້ານກິນດື່ມໜ້ອຍໜຶ່ງ ແລ້ວກະກັບແລ້ວເນາະ. ນີ້ປະຕູໄຊໃນມື້ຝົນຕົກນີ້ ເພິ່ນປິດນ້ຳພຸແລ້ວທຸກຄົນ. ບັນຍາກາດມື້ນີ້ປະມານນີ້ແຫຼະ ຝົນຕົກ. ອໍ ນີ້ແຂ່ງຝົນກັບເລີຍ ຖ້າດົນມັນນານເຊົາເນາະ. ນີ້ແຂ່ງຝົນເລີຍ ແຂ່ງຝົນເລີຍ. ອໍ ນີ້ຟ້າຮ້ອງຟ້າເຫຼື້ອມມາໆໆຢູ່ພຸ້ນເລີຍນະ. ຄົນ ບັນຍາກາດຢູ່ສວນປະຕູໄຊມື້ນີ້ປະມານນີ້ແຫຼະເນາະ. ເອົາ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່ ສະບາຍດີ.